ສະບາຍດີພີ່ນ້ອງໄຊຊະນະທຸກຄົນເນາະ. ຂອບຄຸນພະເຈົ້າທີ່ຍັງໃຫ້ພວກເຮົາໄດ້ມາເຈີກັນອີກເທື່ອໜຶ່ງເນາະ ແລະ ຍັງໃຫ້ພວກເຮົາໄດ້ມີລົມຫາຍໃຈ ຕື່ນຂຶ້ນມາໄດ້ຮັບສິ່ງໃໝ່ໆ, ຄວາມເບີກບານ, ຄວາມຊື່ນໃຈ ແລະ ສັນຕິສຸກທີ່ມາຈາກພະເຈົ້າ. ຊຶ່ງມື້ນີ້ພວກເຮົາຈະມາສຶກສາພະຄຳຢູ່ໃນ 1 ໂກລິນໂທ ບົດທີ 7 ຂໍ້ທີ 1 ຫາຂໍ້ທີ 16 ນັ້ນເອງເນາະ. ຊຶ່ງໃນບົດນີ້ເນາະ ເຮົາຈະຮຽນເລື່ອງກ່ຽວກັບການແຕ່ງງານ ແລະ ກໍຊີວິດການເປັນຄົນໂສດນັ້ນເອງ. ເພາະຢູ່ໃນຊ່ວງນີ້ ຢູ່ໃນເມືອງໂກລິນໂທນີ້ເກີດມີບັນຫາກ່ຽວກັບການນອກໃຈ ຫຼືວ່າຫຼິ້ນຊູ້ກັນ, ມັນກໍເລີຍເກີດມີບັນຫາຕ່າງໆທີ່ເກີດຂຶ້ນ. ດັ່ງນັ້ນອາຈານໂປໂລຈຶ່ງໄດ້ຂຽນຈົດໝາຍສະບັບນີ້ເນາະ ໃນການທີ່ຈະສົ່ງໄປໃຫ້ກັບພີ່ນ້ອງທີ່ຢູ່ໃນເມືອງໂກລິນໂທນີ້. ຊຶ່ງຢູ່ໃນບົດທີ 7 ຂໍ້ທີ 2 ເນາະ ອາຈານໂປໂລໄດ້ເນັ້ນຢ້ຳວ່າ ເພື່ອປ້ອງກັນການຫຼິ້ນຊູ້, ຊາຍທຸກຄົນຄວນທີ່ຈະມີເມຍຂອງຕົນເອງເນາະ ແລະ ຍິງທຸກຄົນກໍຄວນຈະມີຜົວເປັນຂອງຕົວເອງ ເພື່ອວ່າຈະໄດ້ຢູ່ຮ່ວມກັນຕາມສົມຄວນເນາະ ແລ້ວເມຍກໍຄວນທີ່ຈະຢູ່ຮ່ວມກັບຜົວຂອງຕົນຄືກັນ ແລະ ຜົວເອງກໍຄວນທີ່ຈະຢູ່ຮ່ວມກັບເມຍຂອງຕົນເອງຄືກັນ ແລະ ບໍ່ມີຜູ້ໃດເປັນຫົວໜ້າຂອງໃຜ, ແຕ່ວ່າທຸກຄົນມີສິດ, ເມຍ ແລະ ຜົວມີສິດອຳນາດເທົ່າທຽມກັນ. ສະນັ້ນເພິ່ນຈຶ່ງວ່າຢ່າປະຕິເສດການຢູ່ຮ່ວມກັນລະຫວ່າງຄູ່ຜົວເມຍທີ່ໄດ້ແຕ່ງງານກັນແລ້ວ. ແຕ່ນອກຈາກນັ້ນກໍ ຖ້າຢາກມີການແຍກຊົ່ວຄາວ ເພື່ອອຸທິດຕົນໃນການພາວະນາອະທິຖານ ກໍສາມາດທີ່ຈະເຮັດໄດ້, ແຕ່ກໍຕ້ອງມີການໂຕ້ລົງກັນກ່ອນ, ໂອ້ລົມກັນກ່ອນ, ຈຶ່ງສາມາດແຍກກັນຢູ່ໄດ້ໃນຊ່ວງລະຫວ່າງອຸທິດຕົນ ແລະ ກໍພາວະນາອະທິຖານນັ້ນ, ເພື່ອພວກເຮົາສາມາດທີ່ຈະຮັກສາຕົວເອົາໄວ້ຫັ້ນນະ, ບໍ່ໃຫ້ມານຊາຕານຊັກຈູງໃຫ້ພວກເຮົາໄປຫຼົງ ໄປເຮັດຜິດ ຫຼື ໄປເຮັດໃນສິ່ງທີ່ພວກເຮົາບໍ່ສາມາດຄວບຄຸມຕົວເອງໄດ້ນັ້ນເອງ. ແລະ ສຳລັບຄົນໂສດ ອາຈານໂປໂລເນາະ ກໍໄດ້ເວົ້າວ່າ ອາຈານໂປໂລນະ ກໍປາດຖະໜາໃຫ້ທຸກຄົນເປັນເໝືອນອາຈານໂປໂລ, ນັ້ນຄືການຄອງເປັນຄົນໂສດ ໃນທັງຕະຫຼອດຊີວິດຂອງເພິ່ນກໍຮັບໃຊ້ພະເຈົ້າ ໂດຍເພິ່ນບໍ່ໄດ້ສ້າງຄອບຄົວ. ນີ້ອາຈານໂປໂລກໍໄດ້ຂຽນວ່າ ແຕ່ທຸກຄົນກໍໄດ້ຮັບຂອງປະທານຈາກພະເຈົ້າອັນເໝາະສົມກັບຕົນ, ຜູ້ໜຶ່ງໄດ້ຮັບຢ່າງນັ້ນ ແລະ ຜູ້ໜຶ່ງກໍໄດ້ຮັບຢ່າງນີ້. ຊຶ່ງໝາຍຄວາມວ່າບາງຄົນນະ ການຄອງເປັນໂສດກໍຊິດີກວ່າໃນ ຖ້າພະເຈົ້າມີພະປະສົງໃຫ້ເຮົາໃນການຄອງເປັນໂສດກໍຈະດີກວ່າ, ແຕ່ຖ້າບາງຄົນ ເຮົາບໍ່ສາມາດທີ່ຈະຄອງເປັນໂສດໄດ້, ບາງເທື່ອການທີ່ພະເຈົ້າຊົງມອບຖວາຍການແຕ່ງງານໃຫ້ກັບເຮົາ ນັ້ນກໍເປັນສິ່ງທີ່ດີກວ່າໃນການທີ່ເຮົາຈະໃຊ້ຊີວິດຢູ່ ເພື່ອບໍ່ໃຫ້ເຮົາຕົກຢູ່ໃຕ້ອຳນາດຂອງການຜິດສິນທຳ ແລະ ຫຼິ້ນຊູ້ນັ້ນເອງ. ແລະ ນອກຈາກນັ້ນເພິ່ນຍັງກ່າວອີກວ່າ ສຳລັບຍິງໝ້າຍ ແລະ ຄົນໂສດເນາະ, ຖ້າສົມມຸດເຮົາບໍ່ສາມາດທີ່ຈະຢູ່ຢ່າງອາຈານໂປໂລ ແລະ ຄອງໂສດໄປຕະຫຼອດຊີວິດ ຈົນກວ່າໄປຢູ່ກັບພະເຈົ້ານັ້ນ, ພວກເຮົາກໍຄວນທີ່ຈະແຕ່ງງານ, ຫາຄູ່ແຕ່ງງານເນາະ, ເພື່ອທີ່ເຮົາຈະບໍ່ໄດ້ມີການທີ່ຈະນອກໃຈຫຼິ້ນຊູ້ ຫຼືວ່າມີຕັນຫາໃນເຜົາໄໝ້ໃນຈິດໃຈຂອງເຮົາຕະຫຼອດເວລາ. ໃນຂໍ້ທີ 10 ເນາະ, ໃນ 1 ໂກລິນໂທ ບົດທີ 7 ຂໍ້ທີ 10 ກໍໄດ້ກ່າວວ່າ ຢ່າໃຫ້ເມຍປະຜົວຂອງຕົນ, ແຕ່ຖ້ານາງປະຜົວຂອງຕົນໄປ, ນາງຕ້ອງຢູ່ເປັນໂສດ, ຫຼືບໍ່ດັ່ງນັ້ນ ໃຫ້ນາງຄືນດີກັບຜົວອີກ, ແລະ ຜົວກໍຢ່າປະຮ້າງເມຍຂອງຕົນ. ນັ້ນໝາຍຄວາມວ່າ ຖ້າຍິງທີ່ລາວປະຜົວຜູ້ນັ້ນຫັ້ນນະ, ລາວໄດ້ປະຜົວຂອງລາວ ໄດ້ສະແດງລາວຄອງເປັນໂສດ, ແຕ່ຖ້າລາວຈະແຕ່ງງານອີກຮອບໜຶ່ງ, ລາວກໍຕ້ອງໄດ້ແຕ່ງກັບຜົວເກົ່າທີ່ລາວໄດ້ປະມານັ້ນ ນັ້ນເອງ. ແລະ ຜົວຄືກັນ, ຖ້າຜົວໄດ້ປະເມຍແລ້ວ, ຜົວກໍຕ້ອງຄອງເປັນໂສດ, ແຕ່ຖ້າຜົວຈະແຕ່ງງານອີກຮອບໜຶ່ງ, ຜົວກໍຕ້ອງໄດ້ແຕ່ງເມຍກັບເມຍເກົ່າທີ່ໄດ້ປະນັ້ນເອງ. ຊຶ່ງພວກເຂົາບໍ່ສາມາດທີ່ຈະແຍກອອກຈາກກັນໄດ້. ຊຶ່ງຢູ່ໃນ 1 ໂກລິນໂທ ບົດທີ 6 ຂໍ້ທີ 16 ໄດ້ກ່າວວ່າ ພວກເຈົ້າບໍ່ຮູ້ບໍວ່າຄົນທີ່ຜູກພັນກັບຍິງແມ່ຈ້າງກໍເປັນຮ່າງກາຍດຽວກັບນາງ? ເພາະພະເຈົ້າຊົງກ່າວວ່າ ພວກເຂົາທັງສອງຈະກາຍເປັນກາຍອັນດຽວ. ແຕ່ຜູ້ທີ່ຕິດພັນເຂົ້າກັບອົງພະຜູ້ເປັນເຈົ້າ ກໍເປັນຈິດໜຶ່ງໃຈດຽວກັບພະອົງ. ຈົ່ງຫຼີກເວັ້ນເສຍຈາກການຫຼິ້ນຊູ້, ຜິດບາບທຸກຢ່າງທີ່ມະນຸດເຮັດນັ້ນ ເປັນບາບນອກກາຍ, ແຕ່ຄົນທີ່ຫຼິ້ນຊູ້ນັ້ນ ກໍເຮັດຜິດບາບຕໍ່ຮ່າງກາຍຂອງຕົນເອງ. ພວກເຈົ້າບໍ່ຮູ້ບໍວ່າຮ່າງກາຍຂອງພວກເຈົ້າເປັນວິຫານຂອງພະວິນຍານບໍລິສຸດເຈົ້າ, ຜູ້ຊົງສະຖິດຢູ່ໃນພວກເຈົ້າ, ຊຶ່ງພວກເຈົ້າໄດ້ຮັບຈາກພະເຈົ້າ? ເຈົ້າທັງຫຼາຍບໍ່ໄດ້ເປັນເຈົ້າຂອງຕົວເຈົ້າເອງ. ພະເຈົ້າໄດ້ຊົງຊື້ພວກເຈົ້າມາດ້ວຍລາຄາສູງ. ສະນັ້ນ ຈົ່ງຖວາຍກຽດແດ່ພະເຈົ້າດ້ວຍຮ່າງກາຍຂອງຕົນ. ນອກຈາກນີ້ແລ້ວ, ອາຈານເປົາໂລຍັງໄດ້ກ່າວກ່ຽວກັບ ຖ້າພີ່ນ້ອງຄົນໃດທີ່ມີເມຍເປັນຄົນທີ່ບໍ່ເຊື່ອ ແລະ ນາງພໍໃຈທີ່ຈະຢູ່ກັບຜົວນັ້ນຕໍ່ໄປ, ຜົວກໍບໍ່ຄວນທີ່ຈະປະຮ້າງເມຍ. ໃນທຳນອງດຽວກັນອີກເນາະ, ຖ້າຍິງໃດທີ່ມີຜົວເປັນຄົນທີ່ບໍ່ເຊື່ອ, ລາວກໍພໍໃຈທີ່ຈະຢູ່ກັບເມຍນັ້ນຕໍ່ໄປ, ເມຍກໍບໍ່ຄວນທີ່ຈະປະຮ້າງຜົວນັ້ນຄືກັນ. ສະນັ້ນພີ່ນ້ອງ, ບໍ່ວ່າພີ່ນ້ອງຈະເປັນຄູ່ທີ່ແຕ່ງງານ ຫຼືວ່າເປັນຜູ້ທີ່ຄອງໂສດ, ຊີວິດຂອງພວກເຮົາກໍມີປະໂຫຍດກັບພະເຈົ້າທີ່ຈະໃຊ້ພວກເຮົາ. ບາງຄົນສ້າງຄອບຄົວເປັນຊີວິດຄູ່ ຈະມີປະໂຫຍດໃນການຖວາຍກຽດໃຫ້ພະເຈົ້າ ແລະ ກໍຮັບໃຊ້ພະເຈົ້າ, ກໍຈົ່ງຂອບຄຸນພະເຈົ້າ. ແຕ່ຖ້າຜູ້ໃດຄອງໂສດ ແລະ ມີປະໂຫຍດຫຼາຍກວ່າ, ກໍຂອບຄຸນພະເຈົ້າໃນການທີ່ຈະໃຫ້ຕົວເອງໄດ້ຄອງໂສດ. ແຕ່ວ່າຢ່າລືມວ່າພວກເຮົາຕ້ອງສັດຊື່ ແລະ ອົດທົນກັບສິ່ງທີ່ພວກເຮົາໄດ້ເລືອກ ແລະ ຢືນຢັດກັບສິ່ງທີ່ພວກເຮົາໄດ້ເລືອກເນາະ, ເພາະມີການທົດລອງຫຼາຍໆຢ່າງຈະເກີດຂຶ້ນໃນຊີວິດຂອງພວກເຮົານັ້ນເອງ. ໃຫ້ພວກເຮົາຮ່ວມໃຈໃນການອະທິຖານພະເຈົ້າ. ພະເຈົ້າບິດາ, ລູກຂອບຄຸນພະເຈົ້າສຳລັບການຊົງຢ້ຳເຕືອນໃຫ້ກັບພວກລູກໄດ້ຮູ້ວ່າ ຮ່າງກາຍຂອງພວກລູກບໍ່ແມ່ນຂອງພວກລູກເອງ, ແຕ່ຮ່າງກາຍຂອງພວກລູກນັ້ນເປັນພະວິຫານຂອງພະເຈົ້າ ແລະ ຮ່າງກາຍຂອງພວກລູກນັ້ນ ພະອົງໄດ້ຊື້ມາດ້ວຍລາຄາແພງ. ສະນັ້ນພວກເຮົາມີຄຸນຄ່າ. ພວກເຮົາຄວນທີ່ຈະໃຫ້ພະອົງໃນການທີ່ຈະໃຊ້ຮ່າງກາຍຂອງພວກເຮົາ ໂດຍທີ່ບໍ່ແມ່ນໃຊ້ຕາມຄວາມຕ້ອງການໃນຝ່າຍເນື້ອໜັງຂອງພວກເຮົາ, ແຕ່ພວກເຮົາຈະໃຊ້ຮ່າງກາຍນີ້ເພື່ອຖວາຍກຽດແດ່ອົງພະຜູ້ເປັນເຈົ້າ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ແລ້ວກັບມາພົບກັນໃໝ່ອີກພີ່ນ້ອງ. ຂໍພະເຈົ້າອວຍພອນທຸກຄົນ.